ດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຈະເປັນພີ່ນ້ອງທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວໄທສາວລາວແຊນແນລ. ພີ່ນ້ອງ ສາວໄທກະຍັງເປັນຫວັດໜ້ອຍໜຶ່ງເນາະພີ່ນ້ອງເນາະ, ຍັງໜ້ອຍດຽວ ແຕ່ວ່າບໍ່ໄດ້ໄອ ບໍ່ໄດ້ຫຍັງ ບໍ່ໄດ້ເປັນແຮງແລ້ວເນາະ. ເຮົາກໍເລີຍຄິດຢາກກິນຍຳສະຫຼັດພີ່ນ້ອງເອີຍ. ສະຫຼັດນີ້ກໍເອົາມາແຕ່ນາຫັ້ນແຫຼະ, ເຮົາກໍຊິຍຳແບບເອົານ້ຳຍຳສຳເລັດຮູບມາຍຳເອົາເນາະພີ່ນ້ອງເນາະ. ຍຳນີ້ກໍບໍ່ໄດ້ໃສ່ຊີ້ນໝູດອກ, ເຮົາກໍຊິໃສ່ຫຍໍ້ແທນ ແລ້ວກໍເຄື່ອງໃສ່ເຮົາກໍຊິມີໝາກເລັ່ນໝາກແຕງ ແລ້ວກໍຜັກສະຫຼັດເນາະພີ່ນ້ອງເນາະ. ຍຳສະຫຼັດກໍຂາດບໍ່ໄດ້, ສິ່ງສຳຄັນກໍແມ່ນສະຫຼັດເປັນຫຼັກໆເນາະພີ່ນ້ອງເນາະ. ນີ້ ສາວໄທກໍຊິຍຳແບບວ່າ ເອົາແບບພໍດີກິນແລ້ວກໍຢ່າພີ່ນ້ອງ, ຍຳຫຼາຍກໍກິນບໍ່ເບິດເນາະ. ດຽວເຮົາມາເບິ່ງໜ້າຕາກັນວ່າຍຳແລ້ວຊິເປັນຕາແຊບສ່ຳໃດເນາະ. ນ້ຳຍຳສະຫຼັດຂອງເພິ່ນນີ້ກໍຄົນເຊໂນນີ້ແຫຼະເຮັດພີ່ນ້ອງ. ອັນນີ້ກໍເພິ່ນກໍບໍ່ໄດ້ໃຫ້ສາວໄທເປັນພຣີເຊັນຕົງພຣີເຊັນເຕີອີ່ຫຍັງດອກ. ສາວໄທກໍໄດ້ຍິນຄຳເວົ້າຄຳວ່າ ສົມຄຳລ່ຳລືເນາະພີ່ນ້ອງເນາະ, ວ່ານ້ຳຍຳສະຫຼັດອັນເຈໜຶ່ງເຈສອງເພິ່ນແຊບເຊໂນເນາະ. ນີ້ກໍເປັນສູດໜຶ່ງບໍ່ ສູດສອງ ຈັກເບິ່ງບ່ອນໃດເນາະ. ກໍຊິມີປະມານນີ້ເນາະພີ່ນ້ອງເນາະ. ຜູ້ໃດຢາກໄປຊື້ກໍໄປຊື້ໄດ້ຢູ່ທີ່ CP ເນາະພີ່ນ້ອງ ຫຼືວ່າຢູ່ຕະຫຼາດກໍບາງບ່ອນກໍອາດຈະມີ. ກໍດຽວເຮົາຊິໄປລ້າງເຄື່ອງຍຳກ່ອນ, ຊິລ້າງຫຍໍ້ ລ້າງຜັກ ແລ້ວກໍລ້າງພວກໝາກຕອກໝາກແຕງ ໝາກເລັ່ນ ແລ້ວກໍມາຊອຍ ແລ້ວເຮົາກໍຊິມາຍຳເບິ່ງນຳກັນນະພີ່ນ້ອງເນາະ ວ່າຊິເປັນຕາແຊບຫຼືບໍ່ ສາວໄທເຮັດ. ມື້ນີ້ສາວໄທນີ້ລົງຄົວເອງເລີຍ, ມື້ນີ້ບ່າວສຸກບ້ານນາກໍບໍ່ໄດ້ມາພີ່ນ້ອງ. ກ່ອນຊິໄປເບິ່ງ ດຽວເຮົາຊິພາໄປເບິ່ງໜ້າວຽກກ່ອນນະພີ່ນ້ອງ, ໜ້າວຽກທີ່ບ່າວສຸກບ້ານນາເພິ່ນເຮັດແລ້ວຫັ້ນນະ. ຫຼັງຈາກທີ່ສາວໄທລົງຄລິບໄປຕຶກປາຢູ່ນາ ແລ້ວກໍລົງຄລິບອັນເທໜ້າບ້ານແລ້ວນະພີ່ນ້ອງ, ສາວໄທກໍຊິມາຣີວິວໃຫ້ເບິ່ງເນາະ ໜ້າວຽກອັນທີສອງທີ່ແບບຢູ່ໃນເຮືອນຂອງສາວໄທ. ປະ ດຽວເຮົາໄປເບິ່ງນຳກັນເລີຍເນາະວ່າຊິແມ່ນຫຍັງ. ພີ່ນ້ອງເຫັນບໍ່ ບົກກໍ່ແລ້ວນີ້. ອັນນີ້ຫັ້ນແມ່ນສາວໄທຢາກເຮັດເຕົາໄຟເນາະ ເຮັດແບບເປັນໂຕະເລີຍຫັ້ນນະ, ເຮັດເປັນໂຕະຍາວໄປເລີຍ ແລ້ວກໍຕັ້ງເຕົາ ສາມາດຕັ້ງເຕົາໄດ້ເລີຍຫັ້ນນະພີ່ນ້ອງ. ກະຄວາມສູງກໍພໍດີນະພີ່ນ້ອງ ສ່ຳນີ້. ຄັນເຮັດສູງຫຼາຍມັນຊິກາຍໜ້າກາຍຕາ ເພື່ອໃສ່ເຕົານະພີ່ນ້ອງເນາະ. ພີ່ນ້ອງ FC ວ່າມັນຊິໂອເຄຢູ່ບໍ່ແບບຊີ້ເນາະ? ສຳລັບສາວໄທ ສາວໄທວ່າມັນສະດວກສະບາຍແຮງເນາະ, ເຮົາບໍ່ຈຳເປັນຕ້ອງແບບວ່າຊື້ໂຕະຊື້ຕັ່ງຊື້ອີ່ຫຍັງບຳລຸງຄົວຫຼາຍເນາະ, ເຮົາກະເຮັດບາດດຽວແລ້ວກະແລ້ວເລີຍເນາະ. ມັນກະທົນທານໃຊ້ງານສະດວກສະບາຍ ແລ້ວມັນກະໃຊ້ງານໄດ້ດົນອີກພີ່ນ້ອງເອີຍ, ຄັນເຮົາບໍ່ໄປທຸບມັນເນາະ. ເດ້ ຄັນວ່າເປັນໂຕະເປັນຕັ່ງກະມັນມີມື້ເປ້ມື້ເພ ມື້ຫຼຸດມື້ຫ້ຽນນະພີ່ນ້ອງ, ແຕ່ວ່າຄັນອັນນີ້ກະມີຢູ່ ແຕ່ວ່າມັນກະຊິແໜ້ນໜາກວ່າເນາະພີ່ນ້ອງ. ບ່ອນມ້ຽນຕອກມ້ຽນເຕົາກໍເປັນໂຕະຍາວໆມາເລີຍ. ນີ້ ເຮືອນສາວໄທກໍສຳຫຼຸດເບິດແລ້ວພີ່ນ້ອງເອີຍ. ເສົານີ້ກໍຕັ້ງແຕ່ພໍ່ສາວໄທຍັງບໍ່ທັນໄດ້ເສຍ ເບິ່ງຈົນວ່າໝຸ່ນອຸດປຸ້ຍ ເຫັນຮອດເຫຼັກນະພີ່ນ້ອງ, ເຫຼັກກໍຈົນດອກ. ກໍຊິມີປະມານນີ້ນະພີ່ນ້ອງເນາະ ໜ້າວຽກ. ແຕ່ວ່າບ່າວສຸກບ້ານນາເພິ່ນຕິດພາລະກິດ ເພິ່ນບໍ່ໄດ້ມາມື້ນີ້ນະ, ເພິ່ນມາຕັ້ງແຕ່ມື້ວານນີ້ ເພິ່ນມາກໍ່ອັນນີ້ແຫຼະ. ສາວໄທກໍວ່າຊິຍຳສະຫຼັດສູ່ເພິ່ນກິນຫັ້ນແຫຼະເນາະ, ແຕ່ວ່າເພິ່ນພັດບໍ່ມາຊ້ຳ. ເຮົາແນວໃດກະຍຳກິນເອງນີ້ແຫຼະພີ່ນ້ອງເອີຍ, ຄິດຢາກເນາະ, ເຂົ້າເພນກໍຍັງບໍ່ທັນໄດ້ກິນ, ກິນເຂົ້າກັບຍຳສະຫຼັດແລ້ວບາດນີ້ເນາະ. ໄປ ເຮົາໄປເຮັດຍຳສະຫຼັດນຳກັນເດີພີ່ນ້ອງເດີ. ພີ່ນ້ອງ ເຮົາກໍມາລົງມືເຮັດນຳກັນເລີຍເນາະ. ກະນີ້ເລີຍ ຊິມີປະມານນີ້ເລີຍເນາະພີ່ນ້ອງເນາະ. ສາວໄທລືມບອກວ່າຕ້ອງມີໄຂ່ນຳ, ຖ້າວ່າບໍ່ມີໄຂ່ມັນກໍບໍ່ເປັນເນາະ ຍຳສະຫຼັດ. ກໍແລ້ວແຕ່ຜູ້ມັກພີ່ນ້ອງ, ບາງຄົນກໍມັກໃສ່ໄຂ່ ບາງຄົນກໍບໍ່ມັກໃສ່ໄຂ່ເນາະ. ເຮົາກໍຊິຍຳສະຫຼັດ ກໍຊິໃຊ້ສະຫຼັດແບບເອົາເກືອບເຕັມກະຊາມນີ້ໄປເນາະ. ນີ້ກະຊາມທີ່ວ່າສາວໄທລ້າງມາຮຽບຮ້ອຍແລ້ວ. ຍຳກິນແບບພໍດີໃຫ້ມັນເບິດ ແລ້ວກໍບໍ່ຕ້ອງຍຳຫຼາຍເນາະ, ເພາະວ່າບ່າວສຸກບ້ານນາບໍ່ໄດ້ມາ ບໍ່ມີຄົນກິນນຳ. ນີ້ພີ່ນ້ອງ ຍຳປະມານນີ້ເດີພີ່ນ້ອງເດີ. ດຽວເຮົາກໍຊິມາໃສ່ເຄື່ອງ ເຄື່ອງຄົງເຄື່ອງຄຽງພີ່ນ້ອງ. ມາຊອຍໝາກແຕງນຳກັນສາກ່ອນເນາະ. ໝາກແຕງກະຕັດຫົວຕັດທ້າຍພີ່ນ້ອງ, ບາງຄົນກໍມັກປອກເນາະ, ປອກກໍໄດ້ ບໍ່ປອກກໍໄດ້, ແຕ່ສຳລັບສາວໄທກໍຄື ຄັນໝາກແຕງອ່ອນກໍບໍ່ຈຳເປັນຕ້ອງປອກເນາະ, ມັນກໍແຊບຢູ່ແລ້ວ, ມັນຍັງບໍ່ໄດ້ແຂງຂະໜາດນັ້ນນະພີ່ນ້ອງເນາະ. ໝາກແຕງອ່ອນພີ່ນ້ອງເອີຍ. ໂອ້ຍ ໃຫຍ່ໂພດປະຈັກ. ທີ່ຈິງຖ້າເຮົາຍຳສ່ຳນັ້ນກໍໃສ່ໝາກແຕງໝາກດຽວກໍໄດ້ເນາະ. ຊອຍບາງໆ ພີ່ນ້ອງ ແບບເອົາຕອນພໍດີກິນນັ້ນແຫຼະ, ເຮົາມັກແບບໃດເຮົາກໍ ໃສ່ໄປເລີຍຕາມໃຈມັກ. ຜັກສະຫຼັດນີ້ກະ ຍຳຜັກສະຫຼັດນີ້ກະ ແບບວ່າໃສ່ໄດ້ຫຼາຍຜັກເນາະ ໃສ່ໄດ້ ຜັກນະໃສ່ໄດ້ແບບຫຼາຍຊະນິດເລີຍ ແລ້ວແຕ່ຜູ້ມັກ ໃສ່ຜັກບົ່ວນຳກະໄດ້ ໃສ່ຜັກຫອມປ້ອມນຳກະໄດ້ເນາະ. ແຕ່ວ່າມື້ນີ້ກະຊິຍຳແຕ່ສະຫຼັດນີ້ແຫຼະ ບໍ່ໄດ້ໃສ່ຜັກຫອມປ້ອມດອກ. ຢູ່ສວນນະກະມີເນາະ ຜັກຫອມປ້ອມນະພີ່ນ້ອງ ແຕ່ວ່າຫິວເຂົ້າແຮງແລ້ວ ກະເລີຍເອົາແຕ່ສ່ຳນີ້ແຫຼະ. ນີ້ ຫັ້ນເປັນແບບແວ່ນໆ ຊີ້ເລີຍ ຂຽງ ສາວໄທກະຂຽງບູຮານໜ້ອຍໜຶ່ງ. ນີ້ ໃສ່ໄປເລີຍຈ້າ ໃສ່ໝາກແຕງອີກຈັກໝາກໜຶ່ງເນາະ ເຊິ່ງມັນໜ້ອຍໂພດ ມັນແບບ ມັນຈັ່ງໄດ້ເຂັ້ມຂຸ້ນ ເຂັ້ມຂຸ້ນໜ້ອຍໜຶ່ງ. ເຮັດກິນເຮັດຢາກ ເຮັດຕາມໃຈຜູ້ມັກພີ່ນ້ອງເອີຍ. ບາງຄົນກະມັກໃສ່ຫຼາຍຜັກ ຜັກອີ່ສັງນາ ເຂົາເອີ້ນນັ້ນ ເປັນໃບນ້ອຍໆດອກພີ່ນ້ອງ ຄ້າຍໆຄືກັບຜັກອັນຫອມເປຫັ້ນ ຄ້າຍໆຄືກັບຫອມເປໃບຫັ້ນ ຈັກເຂົາເອີ້ນຜັກຫຍັງ. ບາງຄົນກະໃສ່ເຕົ້າສາຍນຳກະໄດ້ເດ້ ແລ້ວກະມາຊອຍໝາກເລັ່ນນີ້ເນາະ. ໝາກເລັ່ນກະຫັ່ນແບບດຽວກັນເລີຍ ຫຼືວ່າຈະຕັດເຄິ່ງກ່ອນກະໄດ້ເນາະ ຮູ້ສຶກວ່າມັນໃຫຍ່ເກີນໄປ. ເບ້ຍໝາກເລັ່ນຢູ່ຫຼັງບ້ານສາວໄທຫັ້ນເກີດດີດີພີ່ນ້ອງ. ສາວໄທກະຊອຍແບບຊີ້ແຫຼະ ຊອຍໄປຊອຍມາ ແລ້ວກະອັນເສດໃນມັນຕິດຢູ່ໃນຂຽງນະ ສາວໄທກະເອົາໄປຖິ້ມໄວ້ຢູ່ຫຼັງບ້ານ ຖິ້ມໃສ່ກະຖາງໄວ້ ມັນກະເກີດເຕັມຢູ່. ຫາກໝາກຢູ່ ແຕ່ຍັງບໍ່ທັນໄດ້ສຸກເນາະພີ່ນ້ອງ ໝາກໜ້ອຍໜຶ່ງ. ຄັນວ່າບັດເພິ່ນເປັນກະກິນຈົນບໍ່ເບິດພຸ້ນນະ. ໝາກເລັ່ນສາວໄທວ່າໃສ່ໝາກໜຶ່ງກະພໍດີແລ້ວເນາະ ເພາະວ່າບໍ່ມັກກິນໝາກເລັ່ນປານໃດ. ເອົາສ່ຳນີ້ແຫຼະ ດຽວມາໃສ່ໄຂ່ຕໍ່ ມາຊອຍໄຂ່ເນາະ. ໄຂ່ເຮົາກະຕ້ອງຊອຍພີ່ນ້ອງ. ໄຂ່ນີ້ຊິໃສ່ຕາມຫຼັງເດີ ໄຂ່ຕ້ອງຊອຍເບົາໆເນາະ ຄັນຢາກໃຫ້ງາມຫັ້ນນະ. ຄັນຢາກໃຫ້ງາມຕ້ອງຊອຍເບົາໆ. ໃສ່ໄດ້ອີກໜ່ວຍໜຶ່ງ ຫາບໍ່ເຫັນແລ້ວ ໄປໃສລະໜ່ວຍໜຶ່ງ. ອ້າວ ພີ່ນ້ອງ FC ໄຂ່ສາວໄທເສຍອັນໜຶ່ງ ຄືວ່າມັນມີສອງໜ່ວຍນະ. ນີ້ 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 ຄັນໄຂ່ສາວໄທເສຍນະເອີຍ ສາວໄທຕູ້ໃສ່ພີ່ນ້ອງ FC ນີ້ແຫຼະເນາະ ເພາະວ່າບໍ່ມີໃຜຢູ່ໃນນີ້ ມີແຕ່ພີ່ນ້ອງ FC ກັບສາວໄທ ຕູ້ໄປທົ່ວທີບທົ່ວແດນ. ອຸ້ຍ ຍັງຢໍ້ ຍັງຢໍ້ຈ້າ. ເຮົາກະຊິໃສ່ໄປເລີຍເນາະ ໃສ່ໄປເລີຍຈ້າ. ບໍ່ໃສ່ຢໍ້ຈ້າ. ແລ້ວແຕ່ຜູ້ມັກເດີພີ່ນ້ອງເດີ ບາງຄົນກະມັກໃສ່ຫຼາຍ ບາງຄົນກະມັກໃສ່ໜ້ອຍ ສຸດແລ້ວແຕ່ເທີເລີຍຈ້າ. ເຮົາກະຊິມາຕັດແບບຊີ້ກ່ອນເນາະ ນີ້ ຕັດໃຫ້ມັນເປັນແບບຊີ້ ແບບວ່າເອົາແບບພໍດີຊອຍເນາະ ແລ້ວກະມາຕັດເຄິ່ງອີກ. ນີ້ ຕັດແບບຊີ້ເລີຍພີ່ນ້ອງ ແລ້ວເຮົາກະປະກົບເຂົ້າກັນ ແລ້ວເຮົາກະຊອຍ ຊອຍແບບຊອຍໝາກເລັ່ນ ຊອຍໝາກແຕງ ມັນຈັ່ງເປັນຕອນພໍດີຄຳ ຈັ່ງບໍ່ໃຫຍ່ເກີນໄປ ບໍ່ນ້ອຍເກີນໄປເນາະ. ສາວໄທບໍ່ມັກຊອຍບາງປານໃດ ຮູ້ສຶກວ່າມັນບໍ່ເຂົ້າເນື້ອເຂົ້າໜັງເນາະ. ຊອຍໄປເລີຍຈ້າ. ໄດ້ປະມານນີ້ ນີ້ ປະມານນີ້ເລີຍພີ່ນ້ອງ. ວ້າວ ໃສ່ໄປເລີຍ. ນີ້ພີ່ນ້ອງ ນີ້ເປັນແນວໃດ? ຂະໜາດຍັງບໍ່ທັນໄດ້ຍຳນີ້ຍັງເປັນຕາແຊບນະພີ່ນ້ອງເນາະ. ຄັນຍຳແລ້ວແຫຼະ ນ້ຳລາຍແຕກ. ຍັງບໍ່ໄດ້ກິນຮອດເຂົ້າ ຍັງບໍ່ທັນໄດ້ກິນຮອດເຂົ້າເນາະ. ມາ ເຮົາກະຊິວາງໃສ່ຂຽງພີ່ນ້ອງເນາະ. ກະຮອດຂັ້ນຕອນສຳຄັນກະຄືໃສ່ນ້ຳຍຳ ແລ້ວເຮົາກະຍຳ ຍຳໂຄເລໂຄເລເນາະພີ່ນ້ອງເນາະ ແລ້ວເຮົາກະໃສ່ຖ້ວຍ ເຮົາກະກິນ. ກະມັນເປັນສຳເລັດຮູບແລ້ວ ເຮົາກະບໍ່ຕ້ອງແບບວ່າ ບໍ່ຕ້ອງປຸງອີ່ຫຍັງເພີ່ມນະພີ່ນ້ອງເນາະ ກະແລ້ວແຕ່ຜູ້ມັກເລີຍ. ໄດ້ການຢູ່ພີ່ນ້ອງ. ນີ້ພີ່ນ້ອງ ເປັນຈັ່ງໃດ? ມາ ດຽວເຮົາກະຊິມາໃສ່ນ້ຳຍຳນະພີ່ນ້ອງເນາະ. ອຸ້ຍ ນີ້ເລີຍຈ້າ ນີ້ ມາ ດຽວເຮົາກະຊິມາໂຄເລໂຄເລເນາະ ເຮົາໃສ່ສ່ຳນີ້ ເພາະວ່າຢ້ານມັນຫຼາຍເກີນໄປ ແລ້ວມັນກະດຸ ຄັນວ່າມັນໜ້ອຍເຮົາກະຈັ່ງຕື່ມໄດ້ນະພີ່ນ້ອງເນາະ ຄັນມັນຫຼາຍແລ້ວເຮົາເອົາອອກບໍ່ໄດ້. ອຸ້ຍ ມາ ມາພີ່ນ້ອງ ກິນນຳກັນເນາະ ຕາແຊບຂະໜາດພຸ້ນ ຕອນໄຂ່ແບບພໍດີຄຳ. ໝາກແຕງກອບໆຈາກສວນ. ຍໍແບບເນັ້ນໆ. ນີ້ ທີເດັດຈ້າ. ເຂັ້ມຂຸ້ນຂະໜາດພີ່ນ້ອງ ນ້ຳຍຳສະຫຼັດເພິ່ນນະ ດີແຕ່ສາວໄທບໍ່ໃສ່ຫຼາຍ. ບໍ່ຫວານເກີນໄປ ບໍ່ສົ້ມເກີນໄປ ສ່ຳນີ້ກຳລັງພໍດີ. ອະລ່ອຍຈ້າ. ບໍ່ມີອີ່ຫຍັງຟິນສ່ຳນີ້ລະ. ຂະໜາດແຕ່ໝາກເລັ່ນນີ້ນະ ສາວໄທບໍ່ມັກກິນນັ້ນ ສາວໄທຍັງຮູ້ສຶກວ່າມັນແຊບເດ້ພີ່ນ້ອງ ຄັນໃສ່ນ້ຳຍຳສະຫຼັດນີ້ຫະ. ເຂົ້າກັນສຸດໆ ພີ່ນ້ອງ. ໄຂ່ດຶງໆ ເລີຍ. ອະລ່ອຍ. ພີ່ນ້ອງ ແຊບຂະໜາດເນາະພີ່ນ້ອງເນາະ ສາວໄທກິນເອົາ ກິນເອົາ. ແນວໃດກະຄລິບນີ້ກະ ສາວໄທກະພາມາເບິ່ງເນາະ ຍຳສະຫຼັດ ແປວ່າຍຳສະຫຼັດແບບລາວໆ ພີ່ນ້ອງ. ຄົນລາວເຂົາກໍມັກຍຳແບບນີ້ນະພີ່ນ້ອງເນາະ ແຕ່ວ່າສ່ວນຫຼາຍເຂົາກໍຈະໃສ່ຊີ້ນໝູເດີ ບາງຄົນກໍຈະໃສ່ແຕ່ຫຍໍ້ແບບຄືສາວໄທກໍໄດ້ນະພີ່ນ້ອງເນາະ ອີງຕາມຜູ້ມັກເນາະພີ່ນ້ອງເນາະ ຂອງກິນຂຶ້ນກັບຜູ້ມັກນັ້ນແຫຼະ. ກະສຳລັບນ້ຳຍຳກະເນາະພີ່ນ້ອງເນາະ ໄປຫາຊື້ເອົາເດີ ສາວໄທກະບໍ່ໄດ້ເປັນສະປອນເຊີສະປອນໃຈດອກ ແຕ່ວ່າມັນແຊບອີ່ຫຼີເດ້ພີ່ນ້ອງເອີຍ. ແຊບໄດ໋. ຕຸກໜຶ່ງນະປະມານເທົ່າໃດ ຕຸກໜຶ່ງນະປະມານ 70 ບາດຕິເບາະ ປະມານນີ້ແຫຼະພີ່ນ້ອງ 50 ພັນ. ກະໄປຕີເອົາເນາະ ເງິນ ກະໄປຄິດໄລ່ເອົາ ເງິນມັນເທົ່າໃດ ເພາະວ່າເລດເງິນຢູ່ລາວແລ້ວກະຂຶ້ນໆລົງໆ ຂຶ້ນໆລົງໆເນາະ ສາວໄທກະໄລ່ບໍ່ຖືກຄືກັນ. ແຕ່ວ່ານ້ຳຍຳສະຫຼັດນີ້ 50 ພັນເດີພີ່ນ້ອງເດີ ນ້ຳຍຳສະຫຼັດແບບສຳເລັດຮູບ ຫຼືວ່າຜູ້ໃດເນາະທີ່ວ່າຢາກກະໄປຊື້ເອົາໂຕເຂົາເຮັດແລ້ວກະ ສະດວກສະບາຍພີ່ນ້ອງ. ກິນອີ່ມຄັ້ງໜຶ່ງແລ້ວກໍແລ້ວເລີຍພີ່ນ້ອງເນາະ. ແຕ່ວ່າຄັນວ່າເຮັດແບບວ່າກິນແບບຫຼາຍຄົນ ແບບຊິມີຄົນຫຼາຍໆຄົນຢູ່ເຮືອນ ກະເຮັດແບບຊີ້ເນາະພີ່ນ້ອງເນາະ. ກະນ້ຳຍຳສະຫຼັດນີ້ ກ່ອງໜຶ່ງນີ້ໄດ້ຢູ່ດອກ ເຕັມກະຊາມອັນສີຂາວໂຕທີ່ສາວໄທຣີວິວຫັ້ນນະພີ່ນ້ອງ. ແຕ່ວ່າສາວໄທໃສ່ຜັກໝ່ອງກີ້ໜຶ່ງນີ້ນະ ກະປະມານນັ້ນກະໄດ້ເນາະພີ່ນ້ອງເນາະ. ຫຼືວ່າຜູ້ໃດກະຄືວ່າແຫຼະ ຄວາມສະດວກສະບາຍເນາະ ແຕ່ລະຄົນມັນກະບໍ່ຄືກັນພີ່ນ້ອງ. ບາງຄົນກະເຮັດວຽກເຮັດງານມັນກະຍາກເນາະ ທີ່ຈະເຮັດກິນແບບຊີ້. ແນວໃດກະຝາກພີ່ນ້ອງເປັນກຳລັງອົກກຳລັງໃຈໃຫ້ສາວໄທແດ່ເດີພີ່ນ້ອງເດີ ແລ້ວກະຕິດຕາມຮັບຟັງຄລິບສາວໄທໄປເລື້ອຍໆເນາະ. ຂອບຄຸນຫຼາຍໆ ປີນີ້ກະຜ່ານພົ້ນໄປອີກແລ້ວປີໜຶ່ງເນາະພີ່ນ້ອງ ເປັນປີໃໝ່ແລ້ວ. ກະຂໍອວຍພອນໃຫ້ພີ່ນ້ອງ FC ນະ ຢູ່ດີມີແຮງເນາະ. ຜູ້ໃດທີ່ວ່າເບິ່ງຄລິບຈົນຈົບກະຂໍໃຫ້ເຮັງໆລວຍໆເດີພີ່ນ້ອງເດີ. ຕຸດຈີນກະໃກ້ເຂົ້າມາແລ້ວ ແນວໃດກະຜູ້ໃດແບບຢາກໃຫ້ອັ່ງເປົາ ສາວໄທກະໃຫ້ໄດ້ເນາະພີ່ນ້ອງເນາະ. ຫາກສາວໄທບໍ່ແມ່ນຄົນຫວຽດຄົນຈີນດອກ ສາວໄທກະເປັນຄົນລາວ ເຊື້ອສາຍລາວລ້ວນໆນີ້ແຫຼະເນາະ. ກະຢາກໄດ້ຄືກັນ ອັ່ງເປົາຄືເຂົາກະ ບໍ່ແມ່ນຄົນຫວຽດຄົນຈີນກະ ແນວໃດກະແນວເນາະພີ່ນ້ອງເນາະ. ສຳລັບຄລິບນີ້ກະ ສາວໄທຊິໄດ້ຈາກລາພີ່ນ້ອງໄປກ່ອນເດີ ຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ຜູ້ໃດຢາກກະມາເດີພີ່ນ້ອງເດີ ມາກິນນຳກັນເນາະ. ສະບາຍດີ.